ເສົາຕົ້ນຜ່ານຫາຍ. ຫຼາຍມື້ແລ້ວທີ່ນ້ອຍດິນດອນໄປໂຮງຮຽນໂດຍເດີນຜ່ານຂົວໄມ້ຂ້າມຄອງນ້ອຍໃກ້ບ້ານ. ທຸກເຊົ້ານາງຈະໄດ້ເຫັນຜູ້ຊາຍຄົນໜຶ່ງນັ່ງຢູ່ໃຕ້ຕົ້ນໄມ້ໃຫຍ່ລະແວກຂົວ. ເຂົາເປັນຜູ້ຊາຍເຖົ້າສາຍຕາບໍ່ຄ່ອຍດີ, ສວມເສື້ອຂາດເປັນຂຸມ ແລະ ມີຂຽນວຽນມາຂໍເຂົ້າກິນຢູ່ເຄື່ອງຫັ້ນນາ. ນ້ອຍໄດ້ເບິ່ງເຂົາດ້ວຍຄວາມສົນໃຈ ແລະ ເຫັນຜູ້ຄົນຜ່ານໄປຜ່ານມາບໍ່ມີໃຜແຍງດູ. ມື້ໜຶ່ງນ້ອຍໄດ້ໃຈກວ້າງນຳເອົາເຂົ້າໜຽວທີ່ແມ່ເຮັດໃສ່ກະຕ່າໃຫ້ເຂົາກິນ. ຜູ້ຊາຍພວາເບິ່ງຂອງແຕ່ບໍ່ພູດຫຍັງ. ເຂົາເອົາມືມາລົມຖືເຂົ້າຈາກມືນ້ອຍຢ່າງຊ້າ ແລ້ວໄປນັ່ງກິນຢ່າງເຫງົາ. ນ້ອຍກ່າວດ້ວຍສຽງເບົາ, ຂ້ອຍຊື່ນ້ອຍ, ຂ້ອຍຜ່ານທາງນີ້ທຸກມື້, ລຸງຊື່ຫຍັງ? ຜູ້ຊາຍບໍ່ຕອບແຕ່ຍິ້ມໄດ້ ແລະ ໂດຍບໍ່ຄາດຄິດ, ພາຍໃນຄືນໜຶ່ງນ້ອຍໄດ້ຍິນເຂົາຮ້ອງເພງໃດໜຶ່ງຢູ່ໃຕ້ຕົ້ນໄມ້. ມັນເປັນທຳນອງຮ້ອງບໍ່ມີຄຳ ແຕ່ສຽງນັ້ນມີອາລົມລຶກຊຶ້ງເໝືອນກ່ອນນອນ. ນ້ອຍກັບບ້ານແລ້ວຮ້ອງເພງນັ້ນໃຫ້ແມ່ຟັງ. ຂະນະທີ່ເອວລົບກຳລັງນວດເຂົ້າໜຽວ, ນາງສະງັກມື ແລະ ຫັນມາມອງນ້ອຍດ້ວຍສາຍຕາແປກໃຈ. ເພງນີ້ເຈົ້າໄດ້ມາແຕ່ໃສ? ນາງຖາມ. ລຸງໃຕ້ຕົ້ນໄມ້ໃກ້ຂົວ, ລຸງຮ້ອງເພງນີ້, ຂ້ອຍຈື່ຈາກເຂົາ, ນ້ອຍຕອບ. ແອວແລ້ວພາເຂົ້າໜ້າ ເພາະເພງນັ້ນເປັນເພງທີ່ສາມີຂອງນາງຈັນທາເຄີຍຮ້ອງໃຫ້ລູກເມື່ອເຂົາຍັງຢູ່. ແຕ່ຈັນທາໄດ້ຫາຍໄປຈາກບ້ານນານຫຼາຍປີ, ຫຼັງຈາກເຫດການສະພານພັງຂະນະທີ່ເຂົາເຮັດວຽກຢູ່ໂຮງງານກອງໄມ້. ແອວແລ້ວນອນບໍ່ຫຼັບຄືນນັ້ນ, ນາງຄິດຖືກຢ່າງໜຶ່ງ, ບາງທີຄົນທີ່ນ້ອຍເຫັນລຸງຈັນ ອາດຈະເປັນຈັນທາສາມີຂອງນາງ. ວັນຕໍ່ມາ ແອວແລ້ວພານ້ອຍໄປຕະຫຼາດ ແລ້ວອ້ອມໄປທາງຂົວເພື່ອດູຜູ້ຊາຍຄົນນັ້ນ. ນາງຢືນຫ່າງຕາເບິ່ງເຂົາທີ່ກຳລັງນັ່ງຫຍິບຂອງມາດໄມ້ໃສ່ມືຢ່າງຄຸ້ນຕາ. ນາງຖອນເກີບ ແລ້ວຄ່ອຍຍ່າງເຂົ້າໄປໃກ້ຂຶ້ນ, ສຽງແມ່ນເບົາ, ແຕ່ແນ່ນອນວ່າຜູ້ຊາຍຄົນນັ້ນຮູ້ວ່າມີຄົນເຂົ້າມາ. ລຸງ, ຂ້ອຍເອົາເຂົ້າໜຽວມາໃຫ້, ນາງກ່າວ, ແລ້ວວາງຖ້ວຍໃສ່ຂ້າງໜ້າເຂົາ. ຜູ້ຊາຍເຮັດທ່າຈັບຖ້ວຍ, ແຕ່ເມື່ອມືເຂົາແຕະຕົກສາຍເຂັບສາວຂອງນາງ, ເຂົາສັ່ນມື່ນຮູ້ສຶກຄຸ້ນຄື. ແອວລົບມອງດ້ວຍນ້ຳຕາແຕກຊື່ນ, ນາງຖາມວ່າ, ເຈົ້າຈື່ນ້ອຍໄດ້ບໍ່? ຈື່ຂ້ອຍໄດ້ບໍ່? ແຕ່ເຂົາເຊົາໜ້າຊາ ແລະ ພູດວ່າ, ຂ້ອຍຂໍໂທດ, ຂ້ອຍຈື່ບໍ່ໄດ້. ໃນຂະນະນັ້ນ, ແສງແດດອ່ອນຕົກລົງຜ່ານໃບໄມ້. ແອວລົບລົງນັ່ງຂ້າງເຂົາພູດເບົາ, ບໍ່ເປັນຫຍັງ, ຂ້ອຍຈະຊ່ວຍໃຫ້ເຈົ້າຈື່. ພາຍຫຼັງຈາກວັນນັ້ນ, ແອວລົບບໍ່ສາມາດຢຸດຄິດຫາສາຍຕາຂອງຜູ້ຊາຍຄົນນັ້ນໄດ້. ຖ້າບໍ່ເວົ້າຈາ, ເຂົາຄືຄົນເຂົາໄດ້ຢ່າງແນ່ນອນ. ກາຍຄືກັນ, ນ້ຳໜັກຂອງເຂົາ, ທ່າທາງດຽວໃນການຈັບສິ່ງຂອງ, ແມ່ນສິ່ງທີ່ນາງຄຸ້ນຕາເປັນຢ່າງດີ. ແຕ່ໃນໃຈນາງ, ຄວາມກວາດກົວຍັງຄົງຢູ່. ນາງບໍ່ກົວການຈື່ແທ້, ແຕ່ກົວການຫຼອງຕົວເອງ. ໃນມື້ຕໍ່ມາ, ແອວລົບໄດ້ນຳຂອງກິນມາໃຫ້ລຸງຈັນໃນຕົວເອງ. ເຂົານັ່ງຢູ່ສະຖານທີ່ເກົ່າເຊິ່ງມີຮົ່ມໄມ້ ແລະ ສຽງນ້ຳໄຫວຂອງຄອງນ້ອຍ, ກ່ອນຈະເຊີງຮັບກະຕ່າຂອງນາງແບບງຽບ. ແອວລົບຢືນຢູ່ນ້ອຍ ແລ້ວຖາມວ່າ, ລຸງຈັນ, ທ່ານຈື່ເພງນີ້ໄດ້ແນວໃດ? ນາງເຮັດທ່າຮ້ອງເພງເພື່ອເຂົາຟັງ. ເພງນັ້ນບໍ່ໄດ້ມີຄຳ, ແຕ່ເປັນທຳນອງຮ້ອງດັ່ງດົມໃບໄມ້ທີ່ເຂົາເຄີຍຮ້ອງໃຫ້ລຸກເວລານອນ. ໃນຂະນະນາງຮ້ອງ, ນາງເຫັນມືຂອງເຂົາຫຍຸ້ງຫຍິບໄປຕາມທຳນອງທັນທີ ແລະ ນ້ຳຕາຂອງເຂົາປິດຢູ່ຂອງຕາແລ້ວໄຫຼອອກຊ້າ. ແອວລົບມອງດ້ວຍຄວາມປະຫຼາດໃຈ. ນາງຖາມອີກຄັ້ງ, ເຈົ້າຮູ້ເພງນີ້ໄດ້ແນວໃດ? ໃຜເປັນຄົນຮຽນໃຫ້ເຈົ້າ? ລຸງຈັນຢຸດເຫງົາ ແລ້ວພູດຄ່ອຍ, ຂ້ອຍບໍ່ຮູ້, ແຕ່ມັນຢູ່ໃນໃຈຂ້ອຍ, ເໝືອນຂ້ອຍເຄີຍຮ້ອງໃຫ້ໃຜສັກຄົນ. ຄຳຕອບນັ້ນເຮັດໃຫ້ແອວລົບສັ່ນລະໄວໃນໃຈ. ນາງຢືນຢັນເຂົາແມ່ນສາມີຂອງນາງແທ້, ແຕ່ຄຳຖາມແມ່ນຈະເຮັດແນວໃດຕໍ່ໄປ? ຄືນດຽວກັນນັ້ນ, ນ້ອຍນອນຢູ່ໃນອ້ອມອຸ້ມຂອງແມ່, ນາງຖາມດ້ວຍຄວາມໄຮ້ສຽງ, ແມ່, ລຸງຈັນຈະແມ່ນພໍ່ຂອງຂ້ອຍແທ້ບໍ່? ແອວລົບຢຸດຫາຍໃຈ ແລ້ວລູບຜົມລູກສາວ. ແມ່ບໍ່ແນ່ໃຈເດີ້ລູກ, ແຕ່ຫາກເປັນຈິງ, ເພາະເຂົາຈື່ບໍ່ໄດ້, ບໍ່ແມ່ນເພາະບໍ່ຮັກເຮົາເດີ້. ຄວາມຮັກບໍ່ຈຳເປັນຕ້ອງຈື່ຊື່, ແຕ່ມັນຢູ່ໃນຄວາມຮູ້ສຶກ. ໃນອີກສອງມື້ຖັດໄປ, ແອວລົບຕັດສິນໃຈເຊີນລຸງຈັນມາຢູ່ບ້ານໂດຍໃຫ້ຢູ່ໃນຫ້ອງນ້ອຍຂ້າງເຮືອນເພື່ອໄດ້ດູແລງ່າຍ ແລະ ໃຫ້ນ້ອຍໄດ້ໃກ້ຊິດ. ແນ່ນອນວ່າມີສຽງຈາກເພື່ອນບ້ານທີ່ຫຼຸດຊົ່ວໃສ່ນາງ, ທັງກ່ຽວກັບການນຳຜູ້ຊາຍປິດໆມາຢູ່ບ້ານ ແລະ ການກວນຊີວິດລູກສາວ. ແຕ່ແອວລົບບໍ່ສົນ. ນາງເຮັດໃນສິ່ງທີ່ໃຈເຊື່ອ, ບາງຄັ້ງຄວາມຫວັງເປັນຄວາມກ້າແບບໜຶ່ງ, ແມ່ນຄວາມກ້າທີ່ຈະເຊື່ອສິ່ງທີ່ບໍ່ມີຫຼັກຖານ, ແຕ່ໃຈກໍຄວນຮູ້. ກ່ອນຈົບມື້ນັ້ນ, ຂະນະນັ້ນເຂົາກຳລັງນັ່ງຈັບໄມ້ຢູ່ກົງແສງແດດ, ລຸງຈັນໄດ້ເວົ້າຂຶ້ນມາແບບບໍ່ຄາດຝັນ. ເຂົາເຄີຍຮູ້ຈັກຊື່ນ້ອຍ, ແຕ່ເໝືອນມັນຫາຍໄປກັບລົມ. ແອວລົບຢຸດມືແລ້ວຫັນໄປມອງເຂົາທ່າມກາງແສງແດດເຊົ້າເຢັນ. ຄຳວ່າ ເຂົາ ທີ່ເຂົາເວົ້າແມ່ນຊື່ຂອງນາງເອງໃນວັນແຕ່ງງານ. ບໍ່ມີໃຜໃນໂລກນີ້ໃຊ້ຊື່ນັ້ນນອກຈາກຈັນທາ. ຕັ້ງແຕ່ວັນທີ່ລຸງຈັນເວົ້າຄຳວ່າ ເຂົາ ອອກມາຈາກປາກ, ແອວລົບຮູ້ສຶກເໝືອນໃຈຖືກຕື່ນຈາກຄວາມຝັນຍາວນານ. ນາງຍິ້ມແບບບໍ່ແນ່ໃຈ ແລະ ບໍ່ກ້າເວົ້າຫຍັງອອກມາ. ຄຳນັ້ນອາດຈະເປັນພຽງບັງເອີນ, ແຕ່ສຳລັບນາງມັນເໝືອນຫຼັກຖານທີ່ສຳຄັນວ່າ ຈິດໃຈຂອງລຸງຈັນ, ຄຳເວົ້າຂອງຈັນທາ ຍັງມີບາງສ່ວນຈຳພໍມີຢູ່. ນ້ອຍຍິ້ມທຸກມື້ທີ່ໄດ້ຈັບມືລຸງຈັນພາເຂົາໄປຫຼິ້ນທີ່ລາວຂັບໄມ້ກັນ ຫຼືໃຫ້ເຂົາຟັງນາງຮ້ອງເພງ. ນາງບໍ່ຮູ້ຫຼາຍວ່າເກີດຫຍັງຂຶ້ນ, ແຕ່ໃນໃຈນ້ອຍ ຄວາມຜູກພັນກັບລຸງຈັນກໍເພີ່ມຂຶ້ນເທື່ອ. ໃນຄືນໜຶ່ງ ເມື່ອແມ່ຫຼັບໆກ່ອນ, ນ້ອຍໄດ້ນັ່ງຢູ່ຂ້າງລຸງຈັນພາຍໃຕ້ແສງແດງຂອງໄຟຕິດຕົ້ນໄມ້. ນາງໄດ້ເວົ້າກັບເຂົາດ້ວຍສຽງແຜ່ວ, ລຸງ, ລຸງຈະໄດ້ຈື່ເຮົາບໍ່? ເຮົາແມ່ນນ້ອຍເດີ, ເປັນລູກຂອງແມ່ແກ້ວ. ລຸງຈັນເງົາມືໄວ້ເທິງໄມ້ຄ້າງ ແລະ ພູດອອກມາຄ່ອຍ, ຂ້ອຍຈື່ໄດ້ຫຼາຍຢ່າງຢູ່ໃນໃຈ, ແຕ່ຫາກໃຫ້ຂ້ອຍເວົ້າຊື່ ຫຼື ໃຜແມ່ນໃຜ, ມັນເໝືອນເປັນຂອງທີ່ໄກຕົວໄກໃຈ, ຢູ່ໃກ້ແຕ່ລັບ. ນ້ອຍຈັບມືເຂົາແນ່, ແລ້ວເອົາມືນ້ອຍກົງບ່ອນເຂົາມີການພັນບາດເກົ່າໄວ້. ເຄື່ອນໄຫວແບບນີ້ເໝືອນເຂົາເຄີຍປະສົບຫຼາຍແລ້ວໃນຊີວິດ. ການຈັບຂອງນ້ອຍແມ່ນເບົາແຕ່ມີແຮງຂອງຄວາມເຊື່ອ. ນາງໄວ້ໃຈວ່າຄວາມຈື່ຂອງລຸງຈັນຈະຕື່ນຂຶ້ນຢ່າງຄ່ອຍ. ຮຸ່ງຊົ່ວໂມງສວ່າງໃນມື້ຕໍ່ມາ, ແອວໂດກໍກຽມເຂົ້າໜຽວ ແລະ ໃສ່ບອກນ້ອຍວ່າໃຫ້ພາລຸງຈັນໄປເຮັດວຽກໃນຄວາມຮູ້ສຶກໃໝ່. ນາງໄດ້ຕັດສິນໃຈຈ້າງລຸງຈັນໃຫ້ຊ່ວຍຖັກກະຕ່າໄມ້ໃນຮ້ານຂອງນາງ. ແມ່ນວ່າມັນບໍ່ໄດ້ໃຫ້ເງິນຫຼາຍ, ແຕ່ເປັນທາງໃຫ້ເຂົາຮູ້ສຶກວ່າຕົນເອງມີຄ່າ ແລະ ໄດ້ເຂົ້າມາໃນສັງຄົມອີກຄັ້ງ. ໃນວັນໜຶ່ງ, ນ້ອຍກໍນັ່ງຢູ່ໃກ້ຂະນະທີ່ລຸງຈັນຖັກກະຕ່າ, ແລ້ວເຂົາໄດ້ພູດອອກມາວ່າ, ເມື່ອກ່ອນເຂົາເຄີຍຖັກຢ່າງນີ້ໃນບ້ານໜຶ່ງຢູ່ຕິດແມ່ນ້ຳ. ແມ່ນເມືອງຫຍັງກໍບໍ່ຮູ້, ແຕ່ມີຄົນເຮັດເຂົ້າໃຫ້ກິນທຸກມື້, ມີເດັກນ້ອຍຢູ່ໃນອ້ອມອຸ້ມ. ສຽງຂອງເຂົາສັ່ນ ແລະ ມືເຂົາສັ່ນຄືກັບຈຳສິ່ງໃດໄດ້. ນ້ອຍຈັບແຂນເຂົາ ແລະ ຫຼຽວຫາແມ່ຢ່າງດີໃຈ. ແມ່, ພໍ່ຈື່ໄດ້ແລ້ວ. ໄອໂຣພາໄປເຖິງຕອນນັ້ນໃນໃຈມີທັງຄວາມກົດແຄ້ນ ແລະ ຄວາມດີໃຈ. ນາງກັ້ນນ້ຳຕາບໍ່ຢູ່ແລ້ວ, ຈັນທາຂອງນາງ, ລູກຂອງນາງ ແລະ ຄວາມຈື່ຂອງຄົນຂອງຜູ້ຊາຍນີ້ກໍຄ່ອຍກັບຄືນມາ. ແຕ່ການຈື່ຈັກແທ້ຈະກັບຄືນເມື່ອໃດ? ພໍ່ທີ່ຫາຍໄປຍາວນານຈະກາຍເປັນພໍ່ອີກຄັ້ງໄດ້ບໍ່? ເຫັນຈັນທາເລີ່ມມີທ່າທາງປ່ຽນແປງໄປຈາກມື້ກ່ອນ, ແມ່ນວ່າຂອງຂຽນ ແລະ ການເວົ້າຈາຍັງບໍ່ກະຈ່າງຊັດ, ແຕ່ຄວາມຮູ້ສຶກຂອງເຂົາໄດ້ຫິ້ມຟື້ນກັບມາ. ແອວແລ້ວ ເຫັນສາຍຕາຂອງເຂົາໃນຫຼາຍຄັ້ງ ເໝືອນຈ້ອງມອງໄປໃນຄວາມຫວັງ ຫຼື ຄວາມຈຳກະຈຳໃດໜຶ່ງທີ່ຢູ່ໄກອອກໄປ. ມັນເຮັດໃຫ້ໃນໃຈນາງສັ່ນໄຫວ ແລະ ໄດ້ເກີດຄຳຖາມເກົ່າຂຶ້ນມາຄືນ ວ່າສຸດທ້າຍແລ້ວເຫດການໃນວັນນັ້ນແທ້ແມ່ນແນວໃດ? ແອວໂຣຕັດສິນໃຈໄປທີ່ຕະຫຼາດເກົ່າ, ສະຖານທີ່ເຫດການທີ່ຈັນທາເຄີຍເຮັດວຽກ. ນາງໄປພົບກັບຄົນຂາຍຂອງຜູ້ເກົ່າຊື່ວ່າ ພີ່ຈອມ, ເປັນຄົນທີ່ເຄີຍເຫັນຈັນທາໃນວັນສຸດທ້າຍ. ຂ້ອຍຈຳໄດ້ຊັດຈັງ. ວັນນັ້ນສະພານໄມ້ຫຼັງຕະຫຼາດລົ້ມ, ຂະນະທີ່ຈັນທາໄດ້ຊ່ວຍແມ່ນ້ອຍຄົນໜຶ່ງທີ່ຈະຕົກລົງຄອງ. ເຂົາກະໂຕຍຂຶ້ນໄປຫຼັງຈາກຊ່ວຍແມ່ນ້ອຍ, ແລ້ວສະພານກະພັງລົງ. ເຂົາຫຼຸດຕົກ ແລະ ຈາກນັ້ນກໍບໍ່ເຫັນເຂົາອີກ. Keomani. ນາງຄິດວ່າຈັນທາເປັນແຄ່ຄົນເຮັດວຽກທົ່ວໄປ, ແຕ່ຄວາມຈິງແລ້ວ, ຄວາມກ້າຫານຂອງເຂົາໄດ້ຊ່ວຍຊີວິດຄົນອື່ນ, ແຕ່ກໍຕ້ອງຈ່າຍຄ່າດ້ວຍຄວາມຈຳ ແລະ ການຖືກລືມ. ຫຼັງຈາກພີ່ຈອມ, ນາງໄດ້ໄປພົບຜູ້ບໍລິຫານຕະຫຼາດໃນອະດີດຊື່ວ່າເສົາ ທີ່ໃນປັດຈຸບັນໄດ້ຂະຫຍາຍທຸລະກິດໄປເປັນຕົ້ນສາຂາຕະຫຼາດໃນເມືອງ. ເສົາເບິ່ງໜ້າຂອງແທວໂດເອຢ່າງຫວາດຫວັ່ນໃນຄັ້ງທີ່ນາງມາພົບກັບ. ເຈົ້າມາຫາຂ້ອຍເຮັດໄມ? ເຂົາຖາມ. ແອວໂດຕອບກັບຄຳສັ້ນແຕ່ແມ່ນຄົງໃຈ. ຂ້ອຍມາຫາຄວາມຈິງ. ຈັນທາເປັນຜົວຂ້ອຍ ແລະ ຂ້ອຍຮູ້ແລ້ວວ່າເກີດຫຍັງຂຶ້ນໃນວັນນັ້ນ. ເສົາລວດໜ້າ ແລະ ມອງໄປທາງອື່ນ ແຕ່ບໍ່ໄດ້ປະຕິເສດ. ຄວາມເງິນ ແລະ ຊື່ສຽງເຄີຍເປັນສິ່ງທີ່ເຂົາປົກປ້ອງໄວ້ເໝືອນພະແນກຂອງຕົນ, ແຕ່ມັນມີຄ່າກວ່າຊີວິດຂອງຄົນຜູ້ໜຶ່ງຫຼືບໍ່? ແອວໂດໄດ້ເອົາຮູບຖ່າຍຂອງຈັນທາປັດຈຸບັນທີ່ນັ່ງຢູ່ໃຕ້ຕົ້ນໄມ້ມາໃຫ້ເຂົາເບິ່ງ. ເຂົາຍັງມີຊີວິດ, ແຕ່ເຂົາຈຳໄລຍະຄວາມຈິງບໍ່ໄດ້ເພາະບາດແປວ. ແລ້ວເຈົ້າເວົ້າຫຍັງໃນໃຈເຈົ້າ? ເສົາເຫງົາຢູ່ພັກໃຈໜຶ່ງແລ້ວຕອບວ່າ, ໃນວັນນັ້ນຂ້ອຍບໍ່ຢາກໃຫ້ມີການຂອງຕະຫຼາດເສຍຫາຍ, ເລີຍບໍ່ແຈ້ງຫຍັງກັບລັດ. ຈັນທາເຄີຍບອກວ່າຂ້ອຍບໍ່ຄວນປົກປິດ, ແຕ່ຂ້ອຍຂໍໃຫ້ເຂົາຢຸດ ແລະ ເຫັນເຂົາຫາຍໄປ. ໃນໃຈຂ້ອຍເຈັບໃຈມາຈົນເຖິງມື້ນີ້. ສຽງຂອງເຂົາສັ່ນ ແລະ ຕາເຂົາເປັນນ້ຳ. ສຸດທ້າຍແລ້ວ, ແອວໂດກໍບໍ່ຢາກໄດ້ຄຳຂໍໂທດ. ນາງຢາກໃຫ້ຄວາມຈິງຖືກເລົ່າອອກ ແລະ ຈັນທາໄດ້ຟື້ນຕົນ, ບໍ່ແມ່ນຖືກລືມໄປຢ່າງຢູ່ເຫງົາ. ນາງກ່າວຄຳສຸດທ້າຍກ່ອນຈະລາອອກ. ຖ້າເຈົ້າຢາກໃຫ້ຕົວເອງພົບຄວາມສະຫງົບໃນໃຈ, ເຈົ້າຕ້ອງໄປຂໍໂທດເຂົາ ແລະ ເວົ້າຄວາມຈິງກັບຊຸມຊົນ, ບໍ່ຊັ້ນ, ຄວາມຈິງຈະຕາມລອດເຈົ້າໄປທຸກສະພາບຊີວິດ. ໃນຄືນໜຶ່ງຫຼັງຈາກແອວໂດກັບມາຈາກຕະຫຼາດ, ນາງນັ່ງຢູ່ຂ້າງຈັນທາ ໃນສວນໜ້າບ້ານ, ພາຍໃຕ້ແສງຈັນເບົາ ຂະນະທີ່ກ້ຽງໄດ້ຕົກແຮມເຂົ້າໄປໃນຫຼັງເຂົາ. ລົມພັດເບົາ ແລະ ກິ່ນດອກໄມ້ຍາມຄ່ຳເຮັດໃຫ້ບັນຍາກາດເງີຍສະຫງົບປະລືມປະໄລໄປດ້ວຍຄວາມໄວ້ວາງໃຈ ແລະ ຄວາມປະຫຼາດໃຈ. ແອວໂດເລີ່ມເລົ່າໃຫ້ຈັນທາຟັງວ່າເກີດຫຍັງຂຶ້ນໃນຊ່ວງໄວ້ຈາກ. ນາງເວົ້າເຖິງການໄດ້ພົບຂໍ້ທັດທີ່ສຸດໃນຕະຫຼາດ ແລະ ຄວາມຈິງທີ່ເຈົ້າເຄີຍປົກປິດ. ແມ້ຈັນທາຈະບໍ່ຕອບກັບໃນທັນທີ, ແຕ່ນ້ຳຕາຂອງເຂົາແມ່ນໄຫວຢ່າງເງຍບຢູ່ຕາຂ້າງໜຶ່ງ. ເຮົາບໍ່ໄດ້ລືມເຈົ້າຂອງຂ້ອຍ, ເຂົາພູດອອກມາຄ່ອຍ. ແມ່ນວ່າຈັນທາຍັງຈື່ໄດ້ບໍ່ຄົບ, ແຕ່ຄຳວ່າ ຂອງຂ້ອຍ ທີ່ເຂົາເວົ້າກັບນາງ ເຮັດໃຫ້ໃຈຂອງເຕໂຣພັງລົງດ້ວຍຄວາມປະຫຼາດໃຈ ແລະ ດີໃຈຢ່າງບອກບໍ່ຖືກ. ໃນມື້ຕໍ່ມາ ເຕໂຣຕັດສິນໃຈໃຫ້ຈັນທາໄປພົບກັບເສົາ ໃນຄວາມຫວັງວ່າການພົບຄົນທີ່ເຄີຍຮູ້ຈັກຈະກະຕຸ້ນໃຫ້ຄວາມຈຳກັບຄືນມາຫຼາຍຂຶ້ນ. ໃນຕອນແຫ່ງການພົບກັນ, ເສົາມີສາຍຕາທີ່ຂັດຄ້ອນ ແລະ ຂໍຂອບໃຈຢ່າງເງຍບທີ່ຈັນທາຍັງມີຊີວິດ. ເຮົາຂໍໂທດ. ຄວາມປະໂຫຍດຂອງເຮົາໃນຕອນນັ້ນ ເຮັດໃຫ້ເຈົ້າສູນເສຍຊີວິດ ແລະ ຄວາມຈຳ. ພວກເຮົາຈະແຈ້ງຄວາມ ແລະ ຈັດງານຂອບໃຈໃຫ້ເຈົ້າຢ່າງທີ່ຄວນໄດ້ຮັບນານແລ້ວ. ຄຳຂອບໃຈ ແລະ ຄຳຂໍໂທດນັ້ນ ເປັນເຫດໃຫ້ເຂົາໄດ້ລືມບາບທີ່ໃນໃຈຖືກອັດໄວ້ຫຼາຍປີ. ພຽງແຕ່ຈັນທາໄດ້ມອງເຂົາດ້ວຍສາຍຕາທີ່ຄືເຂົາຈຳໄດ້ວ່າເຄີຍເວົ້າກັບຄົນນີ້ຢ່າງໃດ. ໃນສາຍຕາຂອງເຂົາມີຄວາມຈຳກັບຄືນມາຊ່ວງໜຶ່ງແລ້ວ. ຄືນນັ້ນຈັນທາບໍ່ສາມາດນອນໄດ້. ຂະນະທີ່ຍິນສຽງນ້ອຍຮ້ອງເພງຢູ່ໃນຫ້ອງ, ເຂົາກໍຮ້ອງຕາມໄປແບບບໍ່ຮູ້ຕົວ. ນັ້ນແມ່ນເພງຂອງຂ້ອຍ, ຂ້ອຍເຄີຍຮ້ອງໃຫ້ນ້ອຍຟັງກ່ອນຈະນອນ. ແລະ ຂະນະນັ້ນຄວາມຈຳເຫຼົ່ານັ້ນຈຶ່ງຄ່ອຍກັບຄືນມາ. ເຂົາມອງໄປຍັງເຕໂດທີ່ນັ່ງຢູ່ຫຼັງປະຕູ ແລະ ເວົ້າອອກມາດ້ວຍນ້ຳຕາ. ແກ້ວ, ເຮົາຈື່ໄດ້ແລ້ວ. ຂ້ອຍແມ່ນຈັນທາ, ແມ່ນຜົວເຈົ້າ ແລະ ແມ່ນພໍ່ຂອງນ້ອຍ. ເຕໂດກ້າວໄປສຸມກອງເຂົາໃນຂະນະທີ່ນ້ຳຕາໄຫວຢ່າງເທົ່າໜ້າ. ນ້ອຍວິ່ງອອກມາໂອບທັງສອງ. ໃນສາຍຕາຂອງຊາວບ້ານທີ່ຜ່ານໆ, ພວກເຂົາບໍ່ຢູ່ໃນຄວາມເຂົາເອງອີກຕໍ່ໄປ, ແຕ່ເປັນຄອບຄົວທີ່ຖືກກັບຄືນມາດ້ວຍຄວາມຈິງ. ໃນວັນຖັດໄປມີການແຈ້ງຂ່າວຈາກສະພາເມືອງວ່າຈະຈັດງານຂອບໃຈ ແລະ ມອບໃບຮັບຮອງໃຫ້ຈັນທາ ໃນຖານະຜູ້ຊ່ວຍຊີວິດຄົນອື່ນໃນຫາການເກີດເຫດສະພານພັງ, ແມ່ນການສົບທອນຄືນຊື່ສຽງໃຫ້ຄົນທີ່ເຄີຍຖືກລືມ. ແລະ ໃນຄືນວັນງານ, ຈັນທາຢືນຢູ່ຄຽງຂ້າງເຕໂດ ແລະ ນ້ອຍ ຂະນະທີ່ສຽງປື້ມໆດັງຂຶ້ນ ແລະ ຜູ້ຄົນຕົບມືກັນໃຫ້ກັບຄົນທີ່ໄດ້ກັບຄືນມາຈາກຄວາມມືດມົນ ແລະ ຄວາມຈື່ຫາຍ, ກັບມາເປັນພໍ່ເປັນຜົວ ແລະ ເປັນຄົນເຕັມຄົນອີກຄັ້ງ. ຫຼັງຈາກງານສົບທອນ ແລະ ຂອບໃຈໃນຄວາມກ້າຫານຂອງຈັນທາຜ່ານພົ້ນໄປ, ຄວາມສະຫງົບຄ່ອຍກັບຄືນມາໃນຄອບຄົວ. ແຕ່ແທ້ແລ້ວໃນໃຈຂອງແມ່ຍັງຄົງມີຄຳຖາມເກົ່າທີ່ຍັງບໍ່ໄດ້ຄຳຕອບ ແລະ ຄວາມຂົມຂື່ນທີ່ຍັງຝັງໄວ້ໃນໃຈ. ຄືນໜຶ່ງ ເຕໂດນັ່ງມອງຈັນທາຫຼັບຢູ່ໃນຫ້ອງ. ສາຍຕານາງເບິ່ງໄປທີ່ໃບໜ້າຂອງຜູ້ຊາຍຄົນນີ້, ຜູ້ທີ່ມີທັງຄວາມຜິດ ແລະ ຄວາມດີຢູ່ໃນຄົນດຽວກັນ. ເຂົາເຄີຍປ້ອນໃຫ້ນາງຈົນຈັບມືລູກສາວລຳພັງແຕ່ງງານຄົນດຽວ. ແຕ່ຂອງຄວາມຈິງກໍແມ່ນເຂົາບໍ່ເຄີຍຕັ້ງໃຈຈາກໄປ, ແຕ່ເປັນເຫດອຸບັດເຫດທີ່ເຮັດໃຫ້ເຂົາສູນເສຍຄວາມຈຳ. ໃນຄືນນັ້ນ ເຕໂດສະຫວ່າງໃຈຕື່ນຂຶ້ນດ້ວຍສຽງຂອງຈັນທາທີ່ລຶກ ຄ່ອຍຮ້ອງຝັນເຖິງຊື່ນາງ. ແກ້ວ, ຢ່າປ້ອນໃຫ້ເຮົາ. ຂ້ອຍຍັງຢູ່ທີ່ນີ້. ນາງນອນຂ້າງເຂົາ ແລະ ຈັບມືຂອງເຂົາແໜ້ນໃນຄືນທີ່ຝົນຕົກເບົາ. ສາຍຕາຂອງນາງເຊື່ອມຕໍ່ໃນຄວາມຄິດວ່າ ບາງທີຫຼາຍປີໃນອະດີດທີ່ແມ່ນຄວາມຈົບສິ້ນ, ແທ້ແລ້ວມັນຍັງບໍ່ແມ່ນຄວາມຈົບ. ຄວາມຮັກ ແລະ ຄວາມສູນເສຍຢູ່ຄຽງຄູ່ກັນ ແລະ ຄ່ອຍຢູ່ຮ່ວມກັນໃນຊີວິດ. ໃນມື້ຕໍ່ມາ ເຕໂດໄດ້ພາຈັນທາໄປທີ່ບ້ານເກົ່າຂອງພວກເຂົາ ທີ່ຢູ່ຫ່າງອອກໄປຈາກຕົວເມືອງປະມານ 2 ຊົ່ວໂມງ. ບ້ານນັ້ນແມ່ນທີ່ເຂົາເຄີຍປູກເຂົ້າ, ເລີ່ມຊີວິດຄູ່ກັນ ແລະ ໃນວັນນັ້ນແມ່ນຈຸດເກີດຂອງທຸກຢ່າງ. ທັງສອງໄດ້ເດີນຜ່ານໄຮ່ໃນວັນຝົນປ່ອຍທີ່ສາຍລົມຫວານພັດຜ່ານກິ່ງໄມ້ເໝືອນສຽງຄຳເວົ້າໃນອະດີດ ແລະ ໃນທັນໃດນັ້ນ ຈັນທາກໍຢຸດຢືນຢູ່ກັບທີ່ໜຶ່ງ ມອງໄປທີ່ຕົ້ນໄມ້ໃຫຍ່ທີ່ຕົງຂ້າມທົ່ງນາ. ຂ້ອຍຈຳໄດ້ແລ້ວ ຂອງຂ້ອຍ, ເຂົາເວົ້າດ້ວຍນ້ຳຕາ, ຕົ້ນໄມ້ນັ້ນເປັນສັກຂີພາບ ຕອນທີ່ເຮົາຢືນສັນຍາວ່າຈະຮັກກັນຕະຫຼອດໄປ. ເຕໂດຂຶ້ນຢືນຂ້າງເຂົາ ແລະ ຈັບມືເຂົາແໜ້ນໄວ້. ແລະ ເຈົ້າຍັງຢູ່ຕາມຄຳສັນຍານັ້ນ. ຈັນທາ, ຂ້ອຍບໍ່ເຄີຍໝົດຫວັງໃນເຈົ້າ, ແມ້ເຈົ້າຈະບໍ່ຈຳໄດ້ກໍຕາມ. ພຽງແຕ່ຄຳພູດນັ້ນ ຈັນທາແມ່ນຕົກນ້ຳຕາ ແລະ ຊອກອອກຈາກຄວາມງຽບເຫງົາທີ່ຕິດຕົວເຂົາມານານຫຼາຍປີ. ມື້ນັ້ນເຂົາກັບຄືນມາເປັນຈັນທາ ພໍ່ຂອງນ້ອຍ ແລະ ຜົວຂອງເຕໂດຢ່າງເຕັມຫົວໃຈອີກຄັ້ງ. ຫຼັງຈາກຄວາມຈຳຂອງຈັນທາຄ່ອຍກັບຄືນມາ ແລະ ຄວາມສຳພັນໃນຄອບຄົວໄດ້ຖືກປຸກຟື້ນຂຶ້ນໃໝ່, ຍັງມີເລື່ອງໜຶ່ງທີ່ຄົນໃນບ້ານ ແລະ ເຕໂດຍັງຄົງຄ້າງໃນໃຈ, ເຫດການສະພານພັງ ແລະ ການປົກປິດຂໍ້ທັດຂອງຄົນທີ່ມີອຳນາດ. ຕັ້ງແຕ່ຈັນທາໄດ້ຟື້ນຄືນຄວາມຈຳ, ເຂົາຮູ້ສຶກວ່າມັນບໍ່ພຽງພໍທີ່ຈະມີຊີວິດຢູ່ຢ່າງງຽບ. ຄວາມຈິງທີ່ຖືກປົກປິດຕ້ອງຖືກເປີດເຜີຍ ແລະ ຜູ້ທີ່ມີສ່ວນຮ່ວມຕ້ອງຮັບຜິດຊອບ. ໃນຄືນໜຶ່ງ, ຈັນທາໄດ້ນັ່ງຄຸຍກັບເຕໂດໃນສວນໜ້າບ້ານ. ສາຍຕາເຂົາເບິ່ງໄປທີ່ເດືອນເຕັມດວງ ກ່ອນຈະເວົ້າດ້ວຍນ້ຳສຽງຄ່ອຍ. ແກ້ວ, ຂ້ອຍຈະໄປແຈ້ງຄວາມ. ບໍ່ແມ່ນເພື່ອແກ້ແຄ້ນ, ແຕ່ເພື່ອໃຫ້ຄວາມຈິງໄດ້ຖືກຮັບຮູ້ ແລະ ປົກປ້ອງຄົນອື່ນບໍ່ໃຫ້ເກີດເຫດການແບບນີ້ອີກ. ແອວດົກມອງໜ້າເຂົາ, ນາງຮູ້ວ່າຈັນທາບໍ່ແມ່ນຄົນທີ່ຈະປະຕິເສດຄວາມຍຸຕິທຳ. ແມ່ນວ່າພວກເຂົາຈະກົວການຖືກຄຸກຄາມ, ແຕ່ນາງກໍເຂົ້າໃຈວ່າ ຄວາມຈິງຈະຄືພະແສງທີ່ສ່ອງທາງໃຫ້ຄົນອື່ນໄດ້ເຫັນທີ່ຖືກຕ້ອງ. ວັນຕໍ່ມາ, ຈັນທາໄດ້ໄປຍັງສຳນັກງານຕຳຫຼວດ ແລະ ສະແດງຄຳຄວາມວ່າເຂົາແມ່ນພະຍານໃນເຫດການສະພານພັງ, ພ້ອມທັງມີຄວາມຈຳທີ່ຟື້ນຄືນມາຊັດເຈນ ແລະ ຍອມຮັບວ່າເຂົາເຄີຍຖືກຂໍໃຫ້ຢຸດແຈ້ງຄວາມເນື່ອງຈາກການກົດດັນຂອງຄົນມີອຳນາດໃນຕະຫຼາດເກົ່າ. ຂ່າວການແຈ້ງຄວາມຂອງຈັນທາແຜ່ກະຈາຍໄປຢ່າງໄວ. ຜູ້ຄົນໃນບ້ານ ແລະ ສື່ມວນຊົນໄດ້ເລີ່ມໃຫ້ຄວາມສົນໃຈ ແລະ ສະຫວັນວ່າຈະໄດ້ເຫັນຄວາມຍຸຕິທຳເກີດຂຶ້ນໃນສັງຄົມ. ໃນຂະນະດຽວກັນ, ບັນດາຜູ້ບໍລິຫານຕະຫຼາດໃນອະດີດທີ່ເຄີຍມີສ່ວນພົວພັນກັບການປົກປິດຂໍ້ທັດ ກໍເກີດຄວາມກົດດັນ ແລະ ພະຍາຍາມເຂົ້າມາຕໍ່ລອງ. ແຕ່ໃນຄັ້ງນີ້, ຈັນທາບໍ່ຢູ່ໂດດເດັ່ນຄົນດຽວ. ຊາວບ້ານ, ຄູ່ຊີວິດ, ແມ່ນ້ອຍ ແລະ ຄົນຮັບຜົນເສຍຫາຍກໍໄດ້ອອກມາໃຫ້ກຳລັງໃຈ ແລະ ໃຫ້ຄຳຮັບຮອງ. ເລື່ອງລາວຖືກສົ່ງເຖິງສື່ລະດັບຊາດ. ກອງສືບສວນໄດ້ຂໍເອກະສານ ແລະ ພະຍານຫຼາຍປາຍ, ທັງຜູ້ສົມເຫດ ແລະ ຜູ້ຮູ້ເຫດການໃນເວລານັ້ນ. ຄວາມຈິງທີ່ຖືກປົກປິດໄວ້ຫຼາຍປີ ໄດ້ຖືກຂຸດຂຶ້ນມາຕໍ່ໜ້າສາທາລະນະ. ແລະ ໃນວັນທີ່ບັນດາຜູ້ປົກປິດຄວາມຈິງຖືກເອີ້ນໄປຂຶ້ນສານ, ຈັນທາໄດ້ຂຶ້ນໄປເປັນພະຍານໃນຫ້ອງພິຈາລະນາ. ຄຳເວົ້າຂອງເຂົາບໍ່ເປັນແຄ່ການເຫັນໄດ້ກັບຕາ, ແຕ່ເປັນຄຳເວົ້າຂອງຜູ້ສູນເສຍຊີວິດ ແລະ ຄວາມຈຳ, ແມ່ນສຽງຂອງຄວາມຈິງທີ່ບໍ່ມີຜູ້ໃດຈະສາມາດບອກປະລິສະໄດ້. ວັນທີ່ສານມີຄຳຕັດສິນແມ່ນວັນທີ່ທ່ຽມດ້ວຍຟ້າມືດ ແລະ ລົມແຮງ. ແຕ່ໃນໃຈຂອງຄົນຫຼາຍ, ໂດຍເພາະແອວດົກ ແລະ ຈັນທາ, ແມ່ນເໝືອນມີແສງສະຫວ່າງລອຍຢູ່ປາຍທາງ. ພວກເຂົານັ່ງຢູ່ໃນຫ້ອງພິຈາລະນາ ໃນຂະນະທີ່ພິຈາລະນາກຳລັງອ່ານຂໍ້ມູນ ແລະ ຫຼັກການທີ່ສະແດງຊັດເຈນວ່າ ການສະພານພັງແມ່ນຄວາມລະເຫຍົາຂອງພວກຜູ້ຮັບຜິດຊອບຕະຫຼາດໃນຂະນະນັ້ນ. ສິ່ງທີ່ເຮັດໃຫ້ຫຼາຍຄົນອຶ້ງແມ່ນເມື່ອຫຼັກການຖືກສະແດງອອກມາວ່າ ຄົນທີ່ຄຸມງານໂຄງສ້າງໄດ້ໃຫ້ຮັບການປົກປ້ອງຈາກຜູ້ມີອຳນາດໃນເມືອງ ເພື່ອບໍ່ໃຫ້ເລື່ອງແຜ່ກະຈາຍ. ຄຳຕັດສິນສຸດທ້າຍ, ສານໄດ້ຕັດສິນໃຫ້ຜູ້ກໍ່ຂໍ້ປົກປິດ ແລະ ຄົນທີ່ມີສ່ວນໃນການລະເຫຍົາຖືກລົງໂທດຕາມກົດໝາຍ ແລະ ສັ່ງໃຫ້ມີການຊົດໃຊ້ສົມເຫດ ແລະ ຄອບຄົວຂອງຜູ້ສູນເສຍ. ໃນຂະນະທີ່ຄົນອື່ນໃນຫ້ອງສານສະຫວ່າງໃຈ ແລະ ຕົບມືເປັນສຽງດັງ, ຈັນທາກັບນັ່ງມອງລົງໄປທີ່ມືຂອງຕົນເອງ. ເຂົາຮູ້ດີວ່າຄວາມຍຸຕິທຳແມ່ນສິ່ງສຳຄັນ, ແຕ່ຄວາມຈິງໜຶ່ງທີ່ເຂົາກົວແມ່ນຄວາມເຈັບປວດທີ່ຈະກອນຄືນໄດ້ຫຼືບໍ່. ໃນຄືນນັ້ນ, ແອວດົກຖືກເຊີນໃຫ້ໄປຮ່ວມລາຍການວິທະຍຸທ້ອງຖິ່ນ ເພື່ອແບ່ງປັນເລື່ອງລາວຂອງຈັນທາ. ນາງຮຽກເອົາແນວຄິດສຳຄັນໜຶ່ງອອກມາໃຫ້ຄົນຟັງ. ບາງເທື່ອຄວາມຍຸຕິທຳບໍ່ໄດ້ເກີດຂຶ້ນເພາະຜູ້ມີອຳນາດຕ້ອງການມັນ, ແຕ່ເພາະວ່າຄົນທີ່ເຄີຍສູນເສຍຍັງກ້າທີ່ຈະຢືນຢັນໃນສິ່ງທີ່ເຂົາຈື່ໄດ້. ຄຳເວົ້ານັ້ນຖືກຮຽກຮ້ອງຢ່າງກວ້າງຂວາງ ແລະ ກາຍເປັນແຮງບັນດານໃຈໃຫ້ຫຼາຍຄົນເລີ່ມຕື່ນຕົນກັບຄວາມຈິງທີ່ຕົນ. ຫຼັງຈາກຄຳຕັດສິນຂອງສານໄດ້ຖືກປະກາດ ແລະ ຜູ້ຜິດຖືກລົງໂທດ, ການປ່ຽນແປງໃນຊຸມຊົນກໍເລີ່ມຂຶ້ນໃນຮູບແບບທີ່ຄ່ອຍ ແຕ່ລຶກຊຶ້ງ. ຜູ້ຄົນໃນບ້ານຊຸກຊົນສະຫວ່າງໃຈຫຼາຍຂຶ້ນ ແລະ ເລີ່ມຮຽນຮູ້ວ່າຄວາມຍຸຕິທຳບໍ່ແມ່ນສິ່ງທີ່ຢູ່ໃນບັນທຶກຂອງກົດໝາຍຢ່າງດຽວ, ແຕ່ຢູ່ໃນທຸກການກະທຳຂອງຄົນທີ່ກ້າທີ່ຈະເວົ້າຄວາມຈິງ. ແອວດົກ ແລະ ຈັນທາຖືກເຊີນໄປໃຫ້ປາຖ້ວຍໃນງານລະດັບເມືອງວ່າດ້ວຍຄວາມຈິງ ແລະ ການໃຫ້ອະໄພ. ມັນເປັນງານທີ່ມີຄົນມາຈາກຫຼາຍແຂວງ ເພື່ອແບ່ງປັນປະສົບການ ແລະ ຮຽນຮູ້ຈາກຄວາມຜິດພາດໃນອະດີດ. ໃນຄຳປາຖ້ວຍ, ຈັນທາເວົ້າດ້ວຍນ້ຳສຽງໜັກແໜ້ນແຕ່ປະນີປະນອມ. ຂ້ອຍບໍ່ໄດ້ຢືນຢັນຄວາມຈິງເພື່ອຈະທຳລາຍໃຜ, ແຕ່ເພື່ອຊ່ວຍໃຫ້ຄົນຮູ້ວ່າຄວາມຈິງມັນແຂງແກ່ນພຽງໃດ ແລະ ການໃຫ້ອະໄພແມ່ນການເລີ່ມຕົ້ນຂອງຄວາມສົມມານສົມພັນ. ແອວແລວແພເພີ່ມຕໍ່ມາຢ່າງສະຫງົບສົງສານ. ໃນອະດີດຂ້ອຍເຄີຍໂທດວ່າເຂົາປ້ອນຂ້ອຍ, ແຕ່ມາວັນນີ້ຂ້ອຍຮູ້ແລ້ວວ່າຄວາມຮັກທີ່ແທ້ຈິງແມ່ນການຢືນຂ້າງເຂົາຢ່າງເຂົ້າໃຈ ໃນວັນທີ່ເຂົາບໍ່ຈື່ຈັກຕົນເອງ. ຄຳເວົ້ານັ້ນສົ່ງຜົນໃຫ້ຫຼາຍຄົນຮ້ອງໄຫ້, ເພາະມັນສະທ້ອນໃຫ້ເຫັນວ່າການເຫັນໃຈກັນ ແລະ ຄວາມເຂົ້າໃຈຄືທາງອອກທີ່ແທ້ຈິງໃນຄວາມເຈັບປວດ. ໃນຫຼັງງານ, ຜູ້ຖືກລົງໂທດບາງຄົນໄດ້ຂຽນຈົດໝາຍຂໍໂທດສົ່ງມາຫາຄອບຄົວຂອງຜູ້ສູນເສຍ. ບາງຄົນໄດ້ປ້ອນບ້ານ ແລະ ເຮັດວຽກຈິດອາສາໃນຊຸມຊົນ. ພວກເຂົາເຂົ້າໃຈວ່າການຮັບຜິດຊອບບໍ່ແມ່ນການຢູ່ໃນຄຸກຢ່າງດຽວ, ແຕ່ແມ່ນການແກ້ໄຂ ແລະ ຊົດໃຊ້ກັບຄວາມເສຍຫາຍທີ່ເຄີຍກໍ່ເຫດ. ເມື່ອຈົດໝາຍຂອງໃຈໄດ້ຖືກເປີດອອກ, ຈັນທາ ແລະ ແອວດົກ ກໍເລີ່ມດຳລົງຊີວິດໃໝ່ທີ່ໄຮ່ໃນບ້ານເກົ່າໃນເຂດຊົນນະບົດ. ພວກເຂົາປູກເຂົ້າ, ເຮັດສວນ ແລະ ຊ່ວຍງານຄົນໃນບ້ານຢ່າງບໍ່ຫວັງຕອບແທນ. ນ້ອຍໄດ້ເຂົ້າໂຮງຮຽນ ແລະ ເລີ່ມແຕ່ງພຽງບົດຄວາມເລື່ອງຊີວິດຂອງຕົນຕັ້ງຊື່ວ່າ ພໍຂ້ອຍຈື່ໄດ້, ຊຶ່ງຕົນຂ້ອຍໄດ້ອ່ານແລ້ວນ້ຳຕາໄຫຼ. ຊີວິດໃໝ່ຂອງພວກເຂົາແມ່ນບໍ່ມີຄວາມຫຼູຫຼາ, ແຕ່ມີຄວາມສຸກ ແລະ ສະຫງົບ, ມີຄວາມເຂົ້າໃຈ ແລະ ຄວາມຈົງຮັກທີ່ຄ່ອຍເຕີບໃຫຍ່ອີກຄັ້ງໃນພື້ນດິນເກົ່າ. ປີຜ່ານໄປແລ້ວໝື່ນແຕ່ພຽງແປບຕາ. ທ່າມກາງຄວາມປ່ຽນແປງຫຼາຍຢ່າງໃນບ້ານເກົ່າ ແລະ ຊີວິດຂອງຈັນທາ ແລະ ແອວດົກ, ຄວາມສະຫງົບ ແລະ ຄວາມໝາຍຂອງຊີວິດຄ່ອຍຕື່ນຂຶ້ນຄືນມາ. ເມືອງນ້ອຍແຫ່ງນັ້ນໃນປັດຈຸບັນມີໂຮງຮຽນໃໝ່, ມີຫ້ອງສົນທະນາຊຸມຊົນ ແລະ ສະຖານທີ່ພັກພຽງພໍໃນການຮຽນຮູ້ສຳລັບເດັກນ້ອຍ. ບໍ່ໃຊ່ພຽງແຕ່ເປັນການພັດທະນາທາງວັດຖຸ, ແຕ່ເປັນຫຼັກຖານຂອງຄວາມຫວັງ ແລະ ການຟື້ນຟູທາງໃຈ. ນ້ອຍໃນວັນນັ້ນກໍເປັນນັກຮຽນຢູ່ໂຮງຮຽນລະດັບມັດທະຍົມ, ນາງແຂງແຮງ ແລະ ສະຫງ່າງາມໃນວິຖີຂອງນາງ. ນາງບໍ່ແມ່ນແຕ່ເດັກນ້ອຍທີ່ເຄີຍຮ້ອງໄຫ້ຫາພໍ່ຢູ່ໃຕ້ຫຼັງຄາໄມ້ເກົ່າ, ນາງແມ່ນຄົນທີ່ໄດ້ຮຽນຮູ້ຈາກຄວາມເຈັບປວດ ແລະ ປັ່ນປ່ວນຈົນເຕີບໃຫຍ່ຂຶ້ນດ້ວຍແຮງຂອງຄວາມເຂົ້າໃຈ ແລະ ຄວາມເຊື່ອໃນຄວາມຈິງ. ໃນວັນທີ່ແສງແດດອອກອົບອ່ອນ ແລະ ລົມພັດແຜ່ມາຈາກເຂດຂ້າງເຂົາ, ມີງານເລັກເກີດຂຶ້ນໃນຫ້ອງສົນທະນາຊຸມຊົນ. ຈັນທາ ແລະ ແອລໂລກ ໄດ້ຮັບເຊີນໄປເປັນແຂກຮັບເຊີນໃນການເປີດສະຖານທີ່ສືບສານຄວາມຈຳ ເພື່ອເປັນທີ່ຮຽນຮູ້ໃຫ້ຄົນລຸ້ນຫຼັງເລົ່າເຖິງເຫດການເກົ່າ ແລະ ບົດຮຽນຈາກຄວາມເຈັບປວດ. ໃນງານນັ້ນ, ຈັນທາໄດ້ເວົ້າກັບເດັກນ້ອຍຫຼາຍຄົນທີ່ຢືນມອງເຂົາດ້ວຍສາຍຕາທີ່ເຕັມໄປດ້ວຍຄວາມສົນໃຈ. ບໍ່ເປັນຫຍັງຖ້າໃນຊີວິດຂອງເຈົ້າມີມື້ທີ່ດຳມືດ, ແຕ່ເຈົ້າຕ້ອງເຊື່ອວ່າມື້ເຊົ້າຈະກັບມາເໝືອນຄືນເຊົ້າ. ເຖິງແມ່ນຈະບໍ່ໄວ, ແຕ່ຖ້າເຈົ້າຢືນຢູ່ຕໍ່, ເຈົ້າຈະໄດ້ເຫັນແສງແລ້ວຍິ້ມໃຫ້ກັບມັນ. ບໍ່ໄດ້ມີການຕົບມືສຽງດັງ, ແຕ່ເຄື່ອງໝາຍໃນແວວຕາຂອງເດັກແມ່ນພຽງພໍທີ່ຈະຮູ້ວ່າຄຳເວົ້ານັ້ນຈະຢູ່ໃນໃຈພວກເຂົາຕະຫຼອດໄປ. ແອລໂລກ ນັ່ງມອງໄປທີ່ຈັນທາ ແລະ ນ້ອຍ ທີ່ຢືນຢູ່ໃນກາງເດັກອື່ນ ດ້ວຍສາຍຕາຂອງແມ່ທີ່ເຕັມໄປດ້ວຍຄວາມພູມໃຈ ແລະ ຄວາມກ້າຫານ. ນາງຂໍຢືນຢັນໃນໃຈຕົນວ່າ ທຸກຢ່າງທີ່ເກີດຂຶ້ນຖືກສົ່ງມາເພື່ອໃຫ້ພວກເຂົາເປັນຄົນໃໝ່ ແລະ ເຂົ້າໃຈຊີວິດຫຼາຍຂຶ້ນ. ໃນຕອນຄ່ຳ, ຈັນທານັ່ງຢູ່ໃນສວນຫຼັງບ້ານທີ່ມີຕົ້ນໄມ້ເກົ່າ ແລະ ກອງນ້ຳລ້ອມເບົາ. ເຂົາຫັນໄປຫາແອລໂລກ ຜູ້ນັ່ງພັກຄອຍຢູ່ຂ້າງ. ເຈົ້າເຄີຍຄິດບໍ່ວ່າພວກເຮົາຈະມາເຖິງມື້ນີ້ໄດ້? ແອລໂລກຍິ້ມ ແລ້ວພົກມືຂອງເຂົາ. ຂ້ອຍບໍ່ໄດ້ຮູ້ວ່າຈະມາເຖິງ, ແຕ່ຂ້ອຍເຊື່ອວ່າເມື່ອຄວາມຮັກຍັງຢູ່, ທຸກສິ່ງກໍໄປໄດ້ເອງ. ສາຍລົມສ້າງຜ່ານໃບໄມ້ ແລະ ສຽງຈິງຂອງຈັກຈັ່ນກໍດັງຂຶ້ນໃນພື້ນທີ່ທີ່ເຄີຍເງີຍງຽບ. ໃນຊີວິດ, ບາງຄັ້ງຄວາມສູນເສຍແມ່ນຄວາມຕື່ນຮູ້ ແລະ ຄວາມຈື່ຈັກແມ່ນການກວນກັບຄວາມໝາຍຂອງຄວາມຮັກ. ຈັນທາ, ແອລໂລກ ແລະ ນ້ອຍໄດ້ຜ່ານທຸກຢ່າງມາດ້ວຍແຮງໃຈທີ່ບໍ່ເຄີຍໄຫວ້ຫຼັງ. ແລະ ເມື່ອດວງຕາຂອງຈັນທາຫັນຂຶ້ນໄປເບິ່ງຟ້າດາວ, ນັ້ນແມ່ນເວລາທີ່ເຂົາຂຶ້ນໃຈວ່າ ຫວັງບໍ່ເຄີຍຕາຍ.